ບັນຍາກາດຍາມຕອນທ່ຽງ ຕອນ 12 ໂມງ ມີວິວທົ່ງນາ ແລ້ວກະອ້ອມຮອບໄປດ້ວຍພູຜາປ່າໄມ້ ສວຍງາມເນາະ ສະອາດຕາຂຶ້ນ. ແຕ່ໄດ້ໄຮ່ໄຖນາແລ້ວເນາະຍາມນີ້ເນາະ. ປົກກະຕິໄດ້ກ້າແລ້ວບໍ່ຍາມນີ້? ເຮືອນເພິ່ນນີ້ເປັນເຮືອນດັ້ງເດີມ ແຕ່ກ່ອນນີ້ຊິມຸງດູດນ້ຳຂຶ້ນມາຈາກໃຕ້ດິນ ແລ້ວກໍເອົາມາໃສ່ອ່າງ ເທໃສ່ອ່າງນີ້. ກິນເຂົ້າທ່ຽງ ກິນເຂົ້າທ່ຽງກັບເພິ່ນເລີຍນີ້. ລຳໝູ ແກງເຫັດໂປະ ແກງເຫັດໂປະອີກ ເຫັດໂປະອອກແລ້ວເນາະຍາມນີ້ເນາະ. ເປັນບ້ານຍາວໆເຂົ້າໄປຮອດສຸດແລ້ວຢູ່ໂຮງຮຽນເພິ່ນວ່າ ແລ້ວກໍມີສິ່ງອຳນວຍຄວາມສະດວກຫຼາຍຢ່າງ ມີນ້ຳ ຟືນ ໄຟ. ບັນຍາກາດຍາມຕອນທ່ຽງ ຕອນ 12 ໂມງ ຕອນທ່ຽງແລ້ວພີ່ນ້ອງເນາະ. ອັນນີ້ຄົວບ້ານນາເປັງ. ກາບທັກທາຍສະບາຍດີ ບັນຍາກາດຍາມຕອນທ່ຽງພີ່ນ້ອງເນາະ. ຕອນນີ້ເວລາ 11 ໂມງເຄິ່ງພີ່ນ້ອງເນາະ. ຕອນນີ້ບ່າວຕຸກເດີນທາງມາຮອດບ້ານນາເປັງ ເມືອງບົວລະພາ ແຂວງຄຳມ່ວນ ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານຊົນເຜົ່າຜູ້ໄທເນາະ. ໄລຍະທາງແຕ່ໝູ່ບ້ານນີ້ເຂົ້າໄປຫາເມືອງບົວລະພາກໍໜ້າຈະປະມານ 10 ກິໂລໄດ້ພີ່ນ້ອງເນາະ. ເດີນທາງມາກໍເລີຍເຫັນທຳມະຊາດໃນລະຫວ່າງເສັ້ນທາງການເດີນທາງ. ຕົວນີ້ເປັນຫ້ວຍເປງ ແລະ ຈະມີຂົວ ຂົວນີ້ເປັນຂົວເຫຼັກສະໄໝຝຣັ່ງພີ່ນ້ອງເນາະ. ສະໄໝຝຣັ່ງເຂົ້າມາເຮັດເສັ້ນທາງໃນລາວສະໄໝສົງຄາມ ວ່າງ່າຍໆຊະເນາະ. ມາຖືກລະດູການນີ້ກໍຖືວ່າຢູ່ໃນຊ່ວງລະດູຝົນເນາະ ຝົນຕົກຝົນລົມ ແລ້ວກໍຈະມີທຳມະຊາດບັນຍາກາດສວຍໆງາມໆມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມຄືຈັ່ງຊີ້ເນາະ. ທຳມະຊາດແຖວນີ້ສວຍງາມຫຼາຍພີ່ນ້ອງເນາະ. ໃນລະຫວ່າງເສັ້ນທາງການເດີນທາງລົງໄປພຸ້ນແຫຼະ ຫາເມືອງໄຊບົວທອງເນາະ ໄຊບົວທອງ ແລ້ວກໍຊິໄປເຂົ້າທາງທ່າແຂກເລີຍ ກໍເລີຍພາທ່ານຜູ້ຊົມມາແວະຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງພີ່ນ້ອງເນາະ. ນີ້ ບ້ານນາເປງນີ້ຈະຢູ່ທັງສອງຟາກທາງ. ສາເຫດທີ່ຕັ້ງຊື່ນາເປງກໍຄືນີ້ແຫຼະ ຈະມີນາອ້ອມຮອບໝົດ ແລ້ວກໍມີຫ້ວຍເປງເນາະ. ຫ້ວຍເປງກໍຄືຫ້ວຍທີ່ທ່ານຜູ້ຊົມໄດ້ເຫັນນຳກັນນັ້ນເນາະ. ນີ້ ອັນນີ້ຄືເສັ້ນທາງ ນີ້ເປັນການເດີນທາງກັບມາຄັ້ງທີສອງ. ເຂົ້າໄປນີ້ຈະເປັນວັດ ອອກໄປນີ້ຈະເປັນທົ່ງນາ ແລ້ວກໍຈະມີວິວສວຍໆງາມໆ ມີພູຜາເນາະ ທ່າມກາງປ່າໄມ້ທີ່ຂຽວງາມຄືຈັ່ງຊີ້ ເກັບເອົາມາຝາກມາຕ້ອນ. ນີ້ບ້ານນາເປງເນາະພີ່ນ້ອງເນາະ. ນີ້ ປ້າຍຕົວນີ້ເປັນປ້າຍທີ່ເຂົາເຈົ້າກຳລັງເຮັດໃໝ່ ບ້ານປອດຢາເສບຕິດນີ້ເນາະ ບ້ານນາເປງ ເມືອງບົວລະພາ ແຂວງຄຳມ່ວນພີ່ນ້ອງເນາະ. ນີ້ ເອົາ ບັນຍາກາດຈັ່ງຊີ້ ດຽວເຮົາຈອດລົດໄວ້ນີ້ ແລ້ວກໍຊິພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານໃນຕອນທ່ຽງແລ້ວໄດ໋ນີ້ແຫຼະ. ໄດ້ມີໂອກາດເດີນທາງມາ ກໍເລີຍພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດເນາະ ໝູ່ບ້ານໃນຊົນນະບົດມາຝາກມາຕ້ອນ. ບັນຍາກາດຍາມນີ້ຊາວບ້ານບໍ່ຄ່ອຍພາກັນຢູ່ເຮືອນເນາະ ເຂົາເຈົ້າຈະພາກັນໄປເຮັດໄຮ່ເຮັດສວນເນາະ. ແຖວນີ້ມີນາ ກໍຄືຊິແມ່ນໄປຕົກຕາກ້າ ມີຫຍັງຕ່າງໆ. ນີ້ ໄດ້ມີໂອກາດເດີນທາງມາ ກໍເກັບເອົາບັນຍາກາດຂອງໝູ່ບ້ານມາຝາກມາຕ້ອນ. ເບິ່ງເລົ້າເຂົ້າເພິ່ນເນາະ ເຂດນີ້ເນາະ ມີແຕ່ເລົ້າໃຫຍ່ເດ້ ແຖວນີ້ເລົ້າບັກໃຫຍ່ໆ. ນີ້ເຮືອນກໍຍັງມີເຮືອນແບບໄມ້ບູຮານເນາະ ເຮືອນໄມ້ດູ່ໄມ້ແດງແລ້ວນີ້ ສະໄໝແຕ່ກ່ອນເລີຍແຫຼະນີ້. ເຂົ້າໄປນີ້ຈະເປັນວັດ ວັດບ້ານນາເປງພີ່ນ້ອງ. ນີ້ ອັນນີ້ເປັນເຮືອນຊົງລາວບູຮານແຕ່ກ່ອນເລີຍ. ນີ້ຈະມຸງດ້ວຍແປ້ນເນາະ ມຸງໄມ້ ມຸງໄມ້ຄືກັນ ຈະເປັນໄມ້ແດງບໍ່ ຫຼືວ່າໄມ້ເປືອຍບໍ່ ປະມານນີ້ພີ່ນ້ອງ. ເປັນບ້ານຊົນເຜົ່າຜູ້ໄທ ເປັນຊອຍນ້ອຍໆ ຊອກລອກແຊກແລກເນາະ. ເບິ່ງເລົ້າຂອງເຂົາເຈົ້ານີ້ ເລົ້າບັກໃຫຍ່ ເປັນອ່າງເຂົ້າອ່າງປາເລີຍກໍວ່າໄດ້ນີ້ເນາະ. ໝູ່ບ້ານແຫ່ງນີ້ງຽບສະຫງົບ ເນື່ອງຈາກວ່າຍາມເຮົາເຂົ້າມານີ້ກໍຄືຍາມໜ້າຝົນ ແລະກະລະດູການເຮັດນາ ເຈົ້າກໍຈະບໍ່ຄ່ອຍຢູ່ເຮືອນຢູ່ຊານ ເຈົ້າກໍຈະໄປໄຮ່ໄປສວນເນາະ ໄປເຮັດໄຮ່ເຮັດນາເຮັດສວນເບິດ. ນີ້ເນາະພີ່ນ້ອງ ອັນນີ້ຄືເຮືອນແບບບູຮານດັ້ງເດີມແທ້ໆເນາະ ທີ່ມີໂອກາດເດີນທາງມາຖ່າຍທອດໝູ່ບ້ານໃນຊົນນະບົດມາຝາກມາຕ້ອນ. ນີ້ ໂອ້ ນີ້ເລີ່ມປູກຢາງ ກ້າເບ້ຍຢາງແລ້ວພີ່ນ້ອງ. ນີ້ເຂົາເຈົ້າກໍເລີ່ມມີການພັດທະນາ ຊື້ເບ້ຍຢາງມາ ແລ້ວກໍມາກ້າເນາະ ມາກ້າເພື່ອຈະເອົາປູກ ເພື່ອໃຫ້ມີລາຍຮັບລາຍໄດ້. ນີ້ເສັ້ນທາງໜ້າຝົນກໍຊິປະມານນີ້ພີ່ນ້ອງ ກໍຈະເປັນທາງຂີ້ຕົມເນາະ ເປັນທາງຂີ້ຕົມ ເປັນທາງງົວທາງຄວາຍ ທາງຄົນພ້ອມ. ກໍຈະມີໝູ່ບ້ານຍາວໆອອກໄປພຸ້ນ ອອກໄປທາງນອກເນາະ. ຕອນເຊົ້ານີ້ເຮົາຈະເຫັນສັດລ້ຽງຂອງເຂົາເຈົ້ານີ້ ເຈົ້າຈະປ່ອຍອອກ ແລ້ວຕອນແລງເຂົາເຈົ້າຈະເອົາເຂົ້າມາ. ນີ້ ມື້ບໍ່ຕຸກມາມື້ນັ້ນນີ້ ເຮືອນພໍ່ເຖົ້ານີ້ຈະຜູກຄວາຍເຕັມເລີຍເດ້ນີ້ນະ. ນີ້ເຮືອນກໍຈະຫຍັບເຂົ້າໄປທາງໃນເລື້ອຍໆເລີຍພີ່ນ້ອງນະ ແຕ່ເປັນທາງຊອຍເຂົ້າໄປທາງຂີ້ຕົມ. ອອກໄປນີ້ກໍຈະເປັນທົ່ງນາເດ້ ຈະມີເຮືອນຂອງຊາວບ້ານອີກ ເຮືອນເນາະ ຜູ້ຈະຂະຫຍັບ ຂະຫຍັບ ຂະຫຍັບເຂົ້າໄປທາງດ້ານໃນ ແຕ່ວ່າຈະເປັນທາງຂີ້ຕົມພີ່ນ້ອງ ເຮົາເຂົ້າໄປບໍ່ໄດ້ເນາະ ມັນເຂົ້າໄປບໍ່ສຸດ ແລ້ວກໍຕິດທ້ອງນາ ແລ້ວກໍຕິດກັບພູຜາ. ອອກໄປນີ້ຈະເປັນນາຂອງຊາວບ້ານເລີຍ. ໂອ້ ສະຫວັນບົນດິນພີ່ນ້ອງ ສະຫວັນບົນດິນແທ້ໆນີ້ເນາະ. ໂອ້ ກ້າເພິ່ນນີ້ກຳລັງງາມເລີຍເນາະ ກຳລັງຂຽວງາມ ແຕ່ວ່າຟ້າຝົນນີ້ກໍຍັງບໍ່ທັນມາເທື່ອເນາະ. ນີ້ ໂອ້ ກໍມີນ້ຳລະ ປີນີ້ຄືຊິໄດ້ກິນເຂົ້າພີ່ນ້ອງເອີຍ. ໂອ້ ບັນຍາກາດສວຍງາມແຮງເນາະ ມີວິວທົ່ງນາ ແລ້ວກໍອ້ອມຮອບໄປດ້ວຍພູຜາປ່າໄມ້ທີ່ຂຽວງາມ. ບັນຍາກາດຍາມນີ້ຊາວບ້ານກໍຈະອອກໄຮ່ອອກນາພີ່ນ້ອງ ໄປໄຖໄຮ່ໄຖນາເນາະ ໄປລ້ຽງງົວລ້ຽງຄວາຍຕາມທຳມະຊາດນີ້ແຫຼະພີ່ນ້ອງເອີຍ. ນີ້ວິວຕິດທົ່ງນາຖືວ່າງາມສຸດພີ່ນ້ອງ. ເຂົ້າມາໃນນີ້ກໍຈະເປັນໝູ່ບ້ານ ຖືວ່າງຽບສະຫງົບເນາະ ຊາວບ້ານກໍບໍ່ຄ່ອຍຢູ່ ຄັນຢູ່ກໍມີແຕ່ຜູ້ເຖົ້າຜູ້ແກ່ ຄົນເຖົ້າຄົນແກ່ ເນື່ອງຈາກວ່າເພິ່ນກໍໜ້າຈະເອົາລູກເອົາຫຼານເນາະ ແລ້ວກໍໃຫ້ລູກໃພ້ ລູກເຂີຍ ລູກຊາຍ ລູກຫຍັງຕ່າງໆ ພາກັນໄປເຮັດນາ ເຮັດໄຮ່ເຮັດສວນເນາະ. ບ້ານນີ້ເປັນບ້ານເກົ່າບ້ານແກ່ເດ້ ນີ້ສັງເກດຈາກຕົ້ນໄມ້ຂອງຊາວບ້ານເພິ່ນເນາະ ຢູ່ໃນເຂດນີ້ ຫຼືວ່າໃນທົ່ວບໍລິເວນດັ່ງກ່າວນີ້ ມີບ້ານເຮືອນໄມ້ຊົງລາວຄືຈັ່ງຊີ້ ເປັນໝູ່ບ້ານຊົນເຜົ່າຜູ້ໄທ. ເຂົາເຈົ້າກໍຈະປຸກບ້ານຕິດໆ ຕິດໆກັນເນາະ ເປັນບ້ານດັ້ງເດີມ ບ້ານບູຮານດັ້ງເດີມພີ່ນ້ອງ. ອອກໄປນີ້ກໍເປັນວິວຕິດຜາ. ເຮົາມາຍາມນີ້ກໍຖືວ່າເຫັນບັນຍາກາດໝູ່ບ້ານນີ້ເປັນສີຂຽວ ເນື່ອງຈາກວ່າລະດູຝົນ ຝົນຕົກປຸບ ຕົ້ນໄມ້ໃບຫຍ້າກໍຈະປ່ຽນສີໝົດເນາະ. ຮູບພາບບັນຍາກາດໝູ່ບ້ານກໍຈະເບິ່ງສວຍງາມເນາະ ສະອາດຕາຂຶ້ນ. ແຕ່ວ່ານີ້ລະ ບວກໃສ່ເສັ້ນທາງເນາະ ກໍເສັ້ນທາງຈັ່ງຊີ້ກໍຊິເປັນເສັ້ນທາງແບບຍຸກເກົ່າສະໄໝເກົ່າ. ໃຜໄດ້ເຂົ້າມາເບິ່ງແລ້ວກໍອາດຈະຄິດຮອດເນາະ ຄິດຮອດອະດີດ ຄິດຮອດບ້ານເກີດເນາະ ເພາະວ່າບາງຄົນກໍຕ້ອງໄດ້ໄປຫາເງິນຢູ່ໄກເນາະ ຢູ່ວຽງບໍ ຢູ່ໄທບໍ ຈັ່ງຊີ້ເນາະ. ເຂົາເຈົ້າກໍຝາກເງິນຝາກຄຳມາບ້ານ ບາງຄົນເຂົາເຈົ້າບໍ່ໄດ້ມາ ເຂົາເຈົ້າກໍຈະເບິ່ງຈາກຮູບພາບບັນຍາກາດທີ່ນີ້ແຫຼະ ທີມງານເຮົານີ້ແຫຼະ ເດີນທາງມາເກັບມາຝາກ. ບ້ານນີ້ຍັງແບບດັ້ງເດີມພີ່ນ້ອງເນາະ ເຮືອນຕິດໆກັນ ທາງຊອຍໃກ້ໆ ມີເຮືອນທັງສອງຟາກທາງ. ກອງຟືນຖືວ່າຕັດເປັນລະບຽບເນາະ ຖືວ່າມີຟືນເຕັມຕາລ່າງເລີຍ ແລ້ວກໍມີເດັກນ້ອຍຢູ່ເຮືອນ. ພໍ່ແມ່ກໍຄືຊິໄປໄຮ່ໄປສວນ ແລ້ວກໍໃຫ້ເອື້ອຍໃຫ້ອ້າຍເອົາລູກເອົານ້ອງເອົານຸ່ງເນາະ. ສັງເກດເລົ້າເຂົ້າພີ່ນ້ອງເນາະ ກໍຈະຕິດກັບເຮືອນເນາະ ບໍ່ຄືທາງຊົນເຜົ່າບຣູ ຊົນເຜົ່າຕະໂອຍບໍເນາະ ເຮືອນເລົ້າເຂົ້າເຂົາເຈົ້າຈະປຸກເປັນຈຸ້ມເປັນຈຸ້ມກັນຕ່າງຫາກ. ບ້ານກໍຈະຍາວໆເຂົ້າໄປທາງດ້ານໃນ ຈະຄຶມໆເນາະ ຕຶບໆໜ້ອຍໜຶ່ງ. ໝູ່ບ້ານນີ້ມີໄຟຟ້າ ມີສັນຍານ ພີ່ນ້ອງເອີຍ. ໂອ້ ຍັງແບບດັ້ງເດີມ ວິຖີດັ້ງເດີມຄືເກົ່ານີ້ເນາະ. ຕາກເຄື່ອງຂອງ ແລ້ວກໍເອົາມາໃສ່ຊາວໃສ່ຫຍັງຕາກຢູ່ເທິງເຮືອນເນາະ. ກະແບບຍຸກເກົ່າສະໄໝເກົ່າ ວິຖີເກົ່າໆດັ້ງເດີມ. ຍາມລະດູຝົນເຂົາເຈົ້າເລີ່ມຕັດຟືນ ຖອນຟືນປະໄວ້ ເພື່ອຈະໃຊ້ຍາມຝົນເນາະ. ຍາມຝົນນີ້ມັນຕ້ອງໄດ້ໃຊ້ຟືນ. ໂອ້ ພໍ່ເຖົ້ານອນຫຼິ້ນໂທລະສັບບໍ່ ພໍ່ເຖົ້າ? ເບິ່ງໂທລະສັບເລີຍເນາະ. ເບິ່ງຂ່າວເດ້ ພໍ່ເຖົ້າທັນສະໄໝເດ້ຍຸກນີ້ເນາະ. ນີ້ແຫຼະ ທາງເຂົ້າໝູ່ບ້ານຂອງເພິ່ນພີ່ນ້ອງ ກໍຊິປະມານນີ້. ໄປ ເຮົາຊິເລາະໄປເລື້ອຍໆ ເຂົ້າໄປທາງດ້ານໃນພຸ້ນພີ່ນ້ອງ. ຖ້າເປັນທາງເບຕົງນີ້ໜ້າຈະງາມເນາະ, ທາງເບຕົງລາດຢາງນີ້ໜ້າຈະງາມເລີຍລະ. ລົງໄປນີ້ຈະເປັນຫ້ວຍເປງພີ່ນ້ອງເນາະ, ເປັນຫ້ວຍເປງ. ຊື່ບ້ານນີ້ກໍມາຈາກຫ້ວຍນີ້ແຫຼະ, ເອີ້ນວ່າຫ້ວຍເປງ. ຍາມຝົນ ລະດູຝົນກໍນ້ຳເລີ່ມຈະຖ້ວມຂັງລະ. ເລີ່ມຖ້ວມຂັງ. ເຂດນີ້ຄືຊິແມ່ນນ້ຳຖ້ວມແດ່ບໍ່ຈັກເນາະ. ສະບາຍດີ. ໂອ້ ກຳລັງເຮັດອີສັງນີ້? ຮະ? ຊິເຮັດຈາມເອັນ. ໂອ້ ຂາຍເຄື່ອງບໍ່? ໂດຍ. ໂອ້ ເພິ່ນຊິກຳລັງເຮັດຈາມເອັນຂາຍເຄື່ອງເນາະ. ເອັນງົວນີ້ແຫຼະເນາະ. ໂດຍ. ເຮັດຂາຍຢູ່ບ້ານນີ້ບໍ່? ໂດຍ. ໂອ້ ພໍໄດ້ຂາຍຢູ່ບໍ່? ຈັກ ຫາກໍເອົາມາເຮັດ. ໂອ້ ຫາກໍເລີ່ມຊິເຮັດເນາະ. ໂດຍ. ຍາມຝົນບໍ່ໄດ້ໄປວຽກໃສແລ້ວກໍເລີ່ມເຮັດອາຫານຂາຍເນາະ. ໂດຍ. ກາງເວັນນີ້ເຂົາເຈົ້າໄປໃສໝົດ ຄືບໍ່ເຫັນຄົນເລີຍ? ໄປຕົກກ້າໝົດແລ້ວ. ໂອ້ ໄປເອົາຕະກ້າ. ໂດຍ. ໄປເຮັດໄຮ່ ເຮັດຮົ້ວຕະກ້າເນາະ. ແລ້ວກໍໄຖໄຮ່ໄຖນາແລ້ວເນາະ ຍາມນີ້ເນາະ. ໂດຍ. ປົກກະຕິໄດ້ກ້າແລ້ວບໍ່ຍາມນີ້ ແຕ່ລະປີ ປີກາຍນີ້? ໄດ້ແລ້ວວະ. ໄດ້ແລ້ວເນາະ. ຄົນດຳກໍດຳໄດ້ຢູ່ທາງ. ບໍ່? ໂອ້ ດຳແລ້ວບໍ່? ເລີ່ມດຳແລ້ວບໍ່? ເຂົາດຳຢູ່ທາງ. ໂອ້ ຕາມທາງເນາະ. ໂອ້ ເຈົ້າເປັນໃຜບ້ານນີ້ບໍ່ ຫຼືວ່າຄົນບ້ານນີ້ເລີຍ? ເປັນໃຜ. ຂ້ອຍວ່າເຈົ້າຟັງສຽງນີ້ ຊິມາທາງຂະຍຸສະອາງບໍ່ໄດ້ເຈົ້ານີ້ໃດ ແມ່ນບໍ່? ໄທສະອາງ. ໄທສະອາງແລ້ວແບບນີ້ນີ້ ແມ່ນແລ້ວພີ່ນ້ອງ ສຽງແບບນີ້ໄທສະອາງໂລດເນາະ. ມາເປັນໃຜຢູ່ບ້ານນີ້? ໂດຍ. ມາເປັນໃຜດົນແລ້ວບໍ່? 2-3 ປີແລ້ວ. 2-3 ປີແລ້ວພີ່ນ້ອງ. ເອົາ ໃຫ້ຊື້ໄດ້ຂາຍໝານເດີ. ໂດຍ. ພີ່ນ້ອງ ເຈີໃຜໄທສະອາງ ມາເປັນໃຜຢູ່ບ້ານນາເປງພີ່ນ້ອງເນາະ. ນີ້ ອັນນີ້ຄືບ້ານນາເປງ. ໂອ້ ງຽບສະຫງົບຄັກ. ບັນຍາກາດທີ່ເຮົາມາແລ້ວບໍ່ຄ່ອຍເຫັນຊາວບ້ານ ກໍເນື່ອງຈາກວ່າເຂົາເຈົ້າເລີ່ມໄປດຳນາກໍມີ ຫຼືວ່າບາງຄົນກໍໄປເອົາຕະກ້າເນາະ. ກໍອີງຕາມພີ່ນ້ອງນີ້ ເຮືອນເພິ່ນນີ້ເປັນເຮືອນດັ້ງເດີມ ແຕ່ກ່ອນນີ້ຊິມຸງສັງກະສີນີ້ບໍ່ມີເນາະ ຈະເປັນມຸງແປ້ນພີ່ນ້ອງເນາະ ເປັນເຮືອນມຸງໄມ້ແປ້ນ ຫຼືວ່າມຸງໄມ້ ນີ້ເຫັນບໍ່? ອັນບ່ອນທາງເທິງນີ້ ອັນໂຕ່ງນ້ຳຝົນນີ້ກໍຈະຜ້າໄມ້ໄຜ່ເນາະ ຜ້າໄມ້ໄຜ່ ແລ້ວກໍເປັນບິ້ງ ແລ້ວກໍເຊາະຕາມັນອອກ ຫຼັງຈາກນັ້ນກໍເອົາໄມ້ຕໍ່ອອກມາປຸບ ແລ້ວກໍໂຕ່ງເດ້ເນາະ ທາງຂັ້ນໄດທາງຂຶ້ນແມ່ນຫຍັງຕ່າງໆ ເຂົາເຈົ້າກໍຈະເອົາກະຟຸຍເອົາຫຍັງຕ່າງໆມາໂຕ່ງໃນສະໄໝແຕ່ກ່ອນຫັ້ນນະ ອາໄສນ້ຳຝົນນີ້ແຫຼະ ໜ້າຝົນນີ້ນະ ບາງຄົນກໍໂຕ່ງໄວ້ກິນເນາະ ໂຕ່ງໄວ້ໃຊ້ ເບິ່ງເລົ້າເຂົ້ານີ້ ປາດໂທ້ ອີໂພະອີເບະເລົ້າເຂົ້າພີ່ນ້ອງເອີຍເນາະ ເລົ້າເຂົ້ານີ້ບັກໃຫຍ່ນີ້ ເຮືອນກໍຈະຕິດໆກັນ ກໍເປັນບ້ານໃກ້ເຮືອນຄຽງນີ້ແຫຼະພີ່ນ້ອງເອີຍ ເປັນຍາດຕິພີ່ນ້ອງກັນນີ້ເນາະ. ໝູ່ບ້ານດັ່ງກ່າວນີ້ ເຮົາບໍ່ຮູ້ວ່າໃນອີກ 5 ປີ ຫຼືວ່າ 10 ປີ 20 ປີທາງໜ້າ ຊິມີໃຫ້ເຫັນບໍ່ເນາະ ເນື່ອງຈາກວ່າຊາວບ້ານກໍຖືວ່າມີຊີວິດການເປັນຢູ່ທີ່ດີຂຶ້ນເນາະ ລົດຖີບໄຟຟ້າເຂົ້າມາເນາະ ບາງທີເຂົາເຈົ້າກໍອາດຈະປຸກເຮືອນກໍ່ເນາະ ຫຼືວ່າເຮືອນໂມເດີນ ໂມຫຍັງຕ່າງໆ ກໍຖືວ່າບັນຍາກາດດັ່ງກ່າວນີ້ກໍຈະເລີ່ມເລືອນລາງຫາຍໄປເດ້ ກໍຊິບໍ່ມີໃຫ້ເຫັນຫັ້ນນະ. ນີ້ ແຕ່ວ່າຍອມຮັບວ່າຊາວບ້ານເພິ່ນເຂດນີ້ເປັນຄົນທີ່ວ່າດຸໝັ່ນເນາະ ສັງເກດຈາກເຮືອນເພິ່ນກໍມີແຕ່ເຮືອນແປ້ນ ເລົ້າກໍເລົ້າໃຫຍ່ພີ່ນ້ອງເອີຍ. ໂອ້ ຄັກນີ້ ເຫັນມີເຮືອນກໍ່ເຂົ້າມາແລ້ວນີ້ເນາະ ເລີ່ມເຮັດເຮືອນກໍ່ແລ້ວ. ສະບາຍດີ. ໂອ້ ບໍ່ໄດ້ໄປເອົາຕະກ້າບໍ່? ດຳນາແລ້ວບໍ່? ຍັງ. ຍັງບໍ່? ເອົາແລ້ວບໍ່ຕະກ້າ? ເອົາແລ້ວ. ເອົາເລີຍເນາະ. ໂອ້ ຍັງຈະລົງທ່ານ້ຳ ບໍ່ມີນ້ຳ. ປີນີ້ນ້ຳບໍ່ມາເນາະ. ປີນີ້ຕ່າງປີກາຍເນາະ. ປີກາຍໄດ້ດຳແລ້ວບໍ່ຊ່ຳນີ້? ໄດ້ດຳແລ້ວ. ປີນີ້ຄືຊິໄດ້ກິນເຂົ້າຢູ່ດອກປີນີ້ ນ້ຳຄືຊິບໍ່ຖ້ວມປີນີ້. ແມ່ນຄືເກົ່າຂອງຂ້ອຍ. ຄືຊິບໍ່ຄືເກົ່າດອກ. ໂອ້ ນາປີນີ້ເຂົ້າໄປທາງໃນອີກບໍ່ນີ້ຮະ? ເຂົ້າໄປພຸ້ນ ພຸ້ນ ຊຸດຢູ່ໂຮງຮຽນ. ຊຸດ ໂອ້ ໂຮງຮຽນຢູ່ໃນພຸ້ນອີກ. ຊອຍນີ້ມີໂຮງຮຽນເນາະ. ເອົາໄປສຸດພຸ້ນເລີຍພີ່ນ້ອງເນາະ. ນາເປງນີ້ຊົນເຜົ່າຜູ້ໄທບໍ່? ໂອ້ ຜູ້ໄທບ້ານນາເປງພີ່ນ້ອງ. ມີຫຼາຍຫຼັງຄາບໍ່ບ້ານນີ້ແມ່? ຈັກຫຼັງຄາ? ຮອດບໍ່ 100? ເອົາ 100 ໜຶ່ງຫວາ. ໂອ້ ປະມານ 100 ເນາະ. 100 ກວ່າຫຼັງຄາພີ່ນ້ອງ. ແຖວນີ້ແມ່ນອາຊີບເຂົາເຈົ້າເຮັດນານີ້ບໍ່ແມ່? ເຮັດນາ. ມີຢູ່ບໍ່ ເຂົາໄປທຳງານຢູ່ໄທ ຢູ່ວຽງ ຢູ່ໃສກະ? ມີຢູ່. ໂອ້ ພໍໄດ້ມີຢູ່ເນາະ. ໄດ້ເງິນໄດ້ຄຳມາແລ້ວກໍຝາກມາເຮີພໍ່ເຮີແມ່ແຫຼະເນາະ. ເຮັດເຮືອນເຮັດຊານແຫຼະເນາະ. ນີ້ພີ່ນ້ອງເນາະ ອັນນີ້ຄືວິຖີຊີວິດຂອງເຂົາເຈົ້າຍາມນີ້. ສ່ວນຫຼາຍມາຍາມນີ້ບໍ່ເຫັນເນາະ ສ່ວນຫຼາຍພໍ່ແມ່ປະຊາຊົນນີ້ອອກໄປວຽກໝົດເນາະ. ໄປໄຮ່ໄປນາໄປສວນໝົດພີ່ນ້ອງເນາະ ບໍ່ຄ່ອຍມີຜູ້ຄົນປານໃດ. ຄັນມີກໍມີນີ້ແຫຼະ ອີ່ເມະເພິ່ນນີ້ແຫຼະ ເອົາຫຼານຢູ່ເຮືອນ ເອົາຫຼານ ກຽມລົງນາຈັກໜ້ອຍນີ້. ອ້າວ ຢູ່ດີມີແຮງເດີແມ່ເດີ ໄປກ່ອນ. ໄປພີ່ນ້ອງ ຍ່າງຕໍ່ອີກ. ໂອ້ ນີ້ເພິ່ນມີລະບົບນ້ຳ ນ້ຳປະປາ ນ້ຳລິນນະຢູ່ນີ້ໄດ໋. ໂອ້ ນີ້ພີ່ນ້ອງ ເພິ່ນຕໍ່ຂຶ້ນມາເລີຍ. ສາຍທີ່ເຮົາເຫັນນີ້ຄືຊິແມ່ນສາຍໄດແຕ່ລະເຮືອນເນາະ. ຕົວນີ້ຄືຊິແມ່ນ ເບິ່ງກ່ອນ ລະບົບມັນເປັນຈັ່ງໃດນີ້. ໂຮງງານດຽບ ໂອ້ ບໍ່ແມ່ນລະຕົວນີ້. ນີ້ ຕົວນີ້ຄືຊິແມ່ນອ່າງເນາະ ອ່າງເກັບນ້ຳພີ່ນ້ອງເນາະ ອ່າງເກັບນ້ຳ. ແລະ ທີ່ເຮົາເຫັນເປັນສາຍຫຼາຍໆນີ້ກໍຄືແຕ່ລະຄົວເຮືອນເດ້ເນາະ. ນ້ຳນີ້ຄືຊິແມ່ນມາຈາກໃຕ້ດິນ ແຕ່ເຮົາບໍ່ຮູ້ວ່າໂຊລາເຊວບໍ່ ຫຼືວ່າຈັ່ງໃດເນາະ. ເຂົາເຈົ້າຈະດູດນ້ຳຂຶ້ນມາຈາກໃຕ້ດິນ ແລ້ວກໍເອົາມາໃສ່ອ່າງ ເທໃສ່ອ່າງນີ້ເນາະ ເປັນອ່າງເກັບນ້ຳ. ຫຼັງຈາກນັ້ນກໍຊາວບ້ານກໍຈະຊື້ທໍ່ມາຕໍ່ແຕ່ລະຄົວເຮືອນນັ້ນເນາະ ເຂົ້າໄປຫານີ້ແຫຼະນີ້ ເຫັນທີ່ເຮົາເຫັນຫຼາຍໆສາຍນີ້ ຕໍ່ໄປໃຊ້ເຮືອນໃຜເຮືອນມັນເນາະ. ອັນນີ້ຄືອ່າງນ້ຳປະຈຳໝູ່ບ້ານເນາະ ທີ່ເຮົາໃຊ້ນ້ຳຈາກໃຕ້ດິນທາງນີ້. ເອົາ ພີ່ນ້ອງເອີຍ ເຮືອນເພິ່ນວ່າຈະຍາວໆເຂົ້າໄປທາງດ້ານໃນພີ່ນ້ອງ. ເຮົາແນມເບິ່ງກະລັກສະນະແບບມັນເປັນແບບຍ້ອນຍຸກ ໜ້າຈະປະມານ 30-40 ປີຄືນຫຼັງ ຂອງພາກອີສານຂອງປະເທດໄທ. ເຮົາເບິ່ງນີ້ມັນຄືໄດ້ກັບ ໄດ້ຍ້ອນໄປໃນພາບອະດີດເນາະ. ເຮົາສາມາດມາທ່ຽວມາຊົມບັນຍາກາດດັ່ງກ່າວນີ້ໄດ້ ເພາະວ່າໝູ່ບ້ານດັ່ງກ່າວນີ້ກໍເລີ່ມຈະບໍ່ຄ່ອຍມີໃຫ້ເຫັນແລ້ວເດ້ພີ່ນ້ອງເອີຍ. ໂອ້ ກຳລັງກິນເຂົ້າບໍ່ທາງນັ້ນ? ໂອ້ ຂໍອະນຸຍາດໄປເບິ່ງເດີ. ກິນເຂົ້າກັບໃຜເລີ? ໂອ້ ເຊີນແຊບ ເຊີນແຊບ. ໂອ້ ຄັກເນາະ ບ້ານໄທເຈົ້າເນາະ. ໂອ້ ສະອາດສະອ້ານພີ່ນ້ອງເອີຍ. ຢ່າຟ້າວປົບເດີ ກິນກ່ອນເດີ. ພຸ້ນ ໂຕ ງາມແທ້ເວີຍ. ອໍ ສະອາດ ຂໍອະນຸຍາດຖ່າຍແດ່ເດີ. ມຸງສັງກະສີເລີຍເນາະນີ້ເນາະ. ແຕ່ກ່ອນຄືຊິແມ່ນມຸງແປ້ນແລ້ວນີ້ເນາະ. ນີ້ກຳລັງກິນເຂົ້າ ມາແຕ່ເຊເລີນີ້ ມາແຕ່ເຮັດໄຮ່ເຮັດນາ ມາແຕ່ເສຍຫຍ້າສູນ ເສຍຫຍ້າ. ໂອ້ ເສຍຫຍ້າມັນຕົ້ນບໍ່? ກຳລັງມາແຕ່ເສຍຫຍ້າມັນຕົ້ນ ມາແລ້ວກຳລັງກິນເຂົ້າທ່ຽງເນາະ. ກິນເຂົ້າທ່ຽງ ກິນເຂົ້າທ່ຽງກັບໃຜເລີນີ້? ລຳອີ່ໂງ່ ແກງເຫັດໂປກ. ໂອ້ ແກງເຫັດໂປກອີກ ເຫັດໂປກອອກແລ້ວເນາະຍາມນີ້ເນາະ. ນີ້ພີ່ນ້ອງ ນີ້ແຫຼະວິຖີຊີວິດຂອງເຂົາເຈົ້າຢູ່ໃກ້ໆນີ້ເນາະ. ສວນກໍຢູ່ໃກ້ໆນີ້ແມ່ນບໍ່? ພະຖົງ ໄກເຕີບເນາະ. ມາແລ້ວກະຂີ່ລົດໄຖໄປບໍ່? ໄປ ໄປ. ໂອ້ ເຫັດປວກນີ້ກໍຫາຕາມຫົວໄຮ່ປາຍນານັ້ນແຫຼະເນາະ. ແມ່ນ. ໄດ້ມາແລ້ວກະເອົາມາແກງກິນພີ່ນ້ອງເອີຍ ກັບກິນກັບລາບງົວອີກ. ໂອ້ ອາຫານແຊບໄດ໋ນີ້ໄດ໋. ຊື້ເອົາແສນໜຶ່ງ. ໂອ້ ຊື້ນຳເຂົາເຈົ້າ. ບ້ານນີ້ມີແຕ່ເຮືອນໄມ້ໝົດເນາະ. ເມືອນເຮືອນດັ້ງເດີມໝົດເນາະ. ໂອ້ ຄັກເຢັນເດ້ ຢູ່ເຮືອນໄມ້ເດ້ ເດ້ພີ່ນ້ອງ. ນີ້ ອັນນີ້ເປັນເຮືອນໄມ້ໝົດນີ້. ເອົາໄມ້ຫຍັງນີ້ມຸງນີ້ເພາະ? ໄມ້ເປືອຍ. ໂອ້ ໄມ້ເປືອຍທົນເຕີບເນາະ. ໂອ້ ຄັນເຮົາມຸງໜາໆ ແຮ່ງທົນຄັກເນາະ. ມຸງ 20 ປີ. ໂອ້ ມຸງ 20 ປີເນາະ 20 ປີໄດ້ຖ່າຍໃໝ່. ດຽວນີ້ບໍ່ມີແລ້ວເນາະ ຫາຍາກແລ້ວເນາະ ພໍ່ເນາະ. ເປັນສັງກະສີໝົດເລີຍນີ້. ດຽວນີ້ເປັນສັງກະສີໝົດແລ້ວພີ່ນ້ອງ ບໍ່ຄ່ອຍມີແລ້ວ. ຂອບໃຈເດີພໍ່ເດີ. ຢູ່ດີມີແຮງ. ເອົາ ໃຫ້ໄດ້ເຂົ້າໄດ້ນ້ຳຫຼາຍໆປີນີ້. ສາທຸ. ໄປພີ່ນ້ອງເອີຍ ລົງກ່ອນເນາະ. ນີ້ແຫຼະຄືການທີ່ເຮົາເດີນທາງມາ ກໍເຮົາກໍສາມາດມານີ້ແຫຼະ ສອບຖາມພໍ່ແມ່ປະຊາຊົນຊາວບ້ານໃນແຕ່ລະໝູ່ບ້ານທີ່ເຮົາເດີນທາງໄປ. ອັນນີ້ເປັນຊົນເຜົ່າຜູ້ໄທພີ່ນ້ອງເນາະ ເຜົ່າຜູ້ໄທ ເປັນໝູ່ບ້ານໃຫຍ່ເນາະ ເປັນໝູ່ບ້ານທີ່ວ່າໃຫຍ່ ແລ້ວກໍມີຄວາມດຸໝັ່ນຂະຫຍັນພຽນ. ບ່ອນທີ່ເຂົາເຈົ້າຕັ້ງຫຼັກປັກຖານນີ້ ກໍຈະມີທົ່ງໄຮ່ທ້ອງນາເນາະ ບ່ອນທີ່ອຳນວຍຄວາມສະດວກ ວ່າງ່າຍໆຊະເນາະ ອຳນວຍຄວາມສະດວກໃນການທຳມາຫາກິນຂອງຊາວບ້ານເພິ່ນ. ອອກທາງນີ້ກໍໄດ້ເນາະແມ່ເນາະ ໄດ້ເນາະ. ໂອ້ ຄັກເອີຍ ນອນຢູ່ໃຕ້ນີ້ເຢັນສະບາຍເອີຍ ແບບນີ້ ມີຕຽງອີກ. ໂອ້ ເຮືອນຊິຍາວເຂົ້າໄປໃນນີ້ເລີຍ ເຮືອນບ້ານເນາະ. ນີ້ ໂອ້ ເຮົາຄິດວ່າມີແຕ່ທາງນອກນັ້ນ ບໍ່ແມ່ນພີ່ນ້ອງເອີຍ ເຮືອນເພິ່ນຈະຍາວໆເຂົ້າມາທາງໃນອີກ. ໂອ້ ສະບາຍເນາະ ດຽວນີ້ມີໂທລະສັບອີກເນາະ ຢາກເບິ່ງຂ່າວກໍໄດ້ເນາະ. ເບິ່ງຂ່າວກໍໄດ້ພີ່ນ້ອງນີ້. ເຮືອນແບບ ເສັ້ນທາງກໍແບບຍ້ອນຍຸກສະໄໝແຕ່ກ່ອນພີ່ນ້ອງເນາະ ເຊິ່ງເປັນໝູ່ບ້ານທີ່ຫາທ່ຽວຫາຊົມຍາກ. ບ່າວຕຸກກໍບໍ່ເຄີຍເຂົ້າມາຈັກເທື່ອເດ້ ທາງດ້ານໃນນີ້ເນາະ. ອັນນີ້ເປັນຄັ້ງແລກທີ່ເດີນທາງເຂົ້າມາທາງດ້ານໃນ. ບ້ານເພິ່ນກໍຈະສະອາດສະອ້າງດີນີ້. ກໍຈະມີຮົ້ວເນາະ ມີຮົ້ວຢູ່ທັງສອງຟາກທາງເນາະ ເຂົາເຈົ້າເຮັດຮົ້ວເຮັດຮາວຄັກແນ່. ແລ້ວກໍໝູ່ບ້ານເພິ່ນນີ້ກໍ ແຕ່ລະຫຼັງຄາເຮືອນເຮົາຈະເຫັນເພິ່ນຜ່າຟືນ ມີບ່ອນໄວ້ຟືນໝົດຄູ່ຫຼັງຄາ. ນີ້ເປັນບ້ານຍາວໆເຂົ້າໄປຮອດສຸດ ແລ້ວຢູ່ໂຮງຮຽນເພິ່ນວ່າ ໂຮງຮຽນຈະຢູ່ທາງດ້ານໃນພີ້ໄດ໋ພີ່ນ້ອງເອີຍ. ນີ້ ເຫັນບໍ່ ຫຼາຍຟ້າຫຼາຍປີ ມັນກໍຈະມີຄວາມປ່ຽນແປງໄປເນາະ. ນີ້ເຮືອນນີ້ມີຟອຍຂາຍອີກ ເຮືອນຫຼັງນີ້. ໂອ້ ມີໂຕະງາມໆອີກພີ່ນ້ອງເອີຍ ໂຕະງາມໆໄວ້ນັ່ງອີກ ນັ່ງຫຼິ້ນພັກເຢັນເຊົາເມື່ອຍ. ນີ້ ຫຼາຍຟ້າຫຼາຍປີໄປກໍຈະເຮັດເຮືອນກໍ່ ເຮືອນກໍ່ເຂົ້າມາແລ້ວກໍຈະບໍ່ຄ່ອຍມີແລ້ວເດ້ເນາະ ສຳລັບເຮືອນໄມ້ເຮືອນແປ້ນ. ແຕ່ປູ່ແຕ່ຍ່າເພິ່ນພາສ້າງພາເຮັດມານີ້. ອັນນີ້ນີ້ເອົາໄມ້ນີ້ມາມຸງເຮັດເປັນຄອກງົວຄອກຄວາຍກໍໄດ້ເນາະ. ເຂົ້າໄປນັ້ນເປັນໂຮງຮຽນເນາະ ໂຮງຮຽນຈະຢູ່ທາງດ້ານໃນ ໂຮງຮຽນຈະຢູ່ທາງດ້ານໃນພີ້ພີ່ນ້ອງ. ຕົວນີ້ເປັນໂຮງຮຽນແລ້ວໄດ໋ນີ້ໄດ໋. ໂອ້ ຢູ່ເລິກເນາະ ສະແດງວ່າບ້ານເກົ່າບ້ານແກ່ແທ້ໆຢູ່ທາງດ້ານໃນນີ້. ມາກໍເຫັນແຕ່ເຮືອນແຕ່ຊານ ບໍ່ຄ່ອຍເຫັນພໍ່ແມ່ປະຊາຊົນ ເນື່ອງຈາກວ່າເຂົາເຈົ້າກໍຊິໄປໄຮ່ໄປສວນໝົດລະ ໄປເຮັດໄຮ່ເຮັດນາ. ຄັນຈະເຫັນກໍແທ້ກໍຕ້ອງແມ່ນຕອນແລງ ຕອນແລງຄ່ຳໆ ພຸ້ນເນາະ ເຂົາເຈົ້າກໍຈະເລີ່ມທະຍອຍເຂົ້າມາ. ບາງຄົນກໍເຂົ້າມາກິນເຂົ້າຢູ່ພີ້ ບາງຄົນຈະອອກໄປກິນເຂົ້າຢູ່ນອກພີ່ນ້ອງ. ນີ້ ມາຮອດແລ້ວໂຮງຮຽນພີ່ນ້ອງ. ໂອ້ ວິວງາມອີ່ຫຼີ ວິວຕິດຜາ. ໂຮງຮຽນປະຖົມນີ້ເນາະ ບ້ານນາເປງນີ້ພີ່ນ້ອງ ໂຮງຮຽນປະຖົມບ້ານນາເປງເດີນີ້ເດີ ນີ້ເນາະ. ເປັນໂຮງຮຽນຫຼັງໄມ້ເດີ່ນກວ້າງ ວິວງາມ ຕິດສັນເຂົາ ຕິດພູຕິດຜານີ້ ມີບ່ອນນັ່ງຫຼິ້ນບ່ອນຫຍັງອີກ. ເອົ້າ ເຮົາເດີນທາງເຂົ້າມາຈົນສຸດເລີຍພີ່ນ້ອງເນາະ. ໝູ່ບ້ານແຫ່ງນີ້ສຸດຍອດ ເມື່ອໄດ້ເດີນທາງມາແລ້ວປະທັບໃຈເນາະ ໄດ້ເຫັນເຮືອນຊານຂອງເພິ່ນທີ່ແບບຊົງບູຮານດັ້ງເດີມ ເປັນເຮືອນແປ້ນເຮືອນຍາວ ເຮືອນສະໄໝແຕ່ກ່ອນ ຫາທ່ຽວຫາຊົມຍາກພີ່ນ້ອງເນາະ. ແລ້ວກະມີສິ່ງອຳນວຍຄວາມສະດວກຫຼາຍຢ່າງ ມີນ້ຳ ຟືນ ໄຟ ລວມເຖິງສັນຍານໂທລະສັບ ມີທ້ອງໄຮ່ທ້ອງນາ ຫຼືວ່າເຮົາເອີ້ນວ່າເປັນອ່າງເຂົ້າອ່າງປາເນາະພີ່ນ້ອງ. ເລີ່ມມາແຕ່ໄຮ່ແຕ່ສວນແລ້ວພີ່ນ້ອງເນາະ ມື້ນີ້ມາແຕ່ໄຮ່ແຕ່ນາແລ້ວນີ້ເນາະ. ອາ ຕາຊິເລີ ມາແຕ່ນາບໍ່? ພີ່ນ້ອງ ອັນນີ້ຄືບັນຍາກາດຂອງໝູ່ບ້ານນາເປງພີ່ນ້ອງເນາະ ເປັນໝູ່ບ້ານເກົ່າແກ່ບູຮານດັ້ງເດີມເດ້ ໝູ່ບ້ານແຫ່ງນີ້ເດ້ເນາະ. ເຊິ່ງວ່າໝູ່ບ້ານນີ້ເປັນຊົນເຜົ່າຜູ້ໄທເນາະ ມີທັງໝົດປະມານ 100 ປາຍກວ່າຫຼັງຄາເຮືອນ. ອາຊີບຂອງເຂົາເຈົ້າໃນເຂດນີ້ແມ່ນພາກັນເຮັດນາເນາະ ນາຈະອ້ອມຮອບໝູ່ບ້ານເລີຍ ຫຼືເຂົາເອີ້ນວ່າບ້ານນາເປງເນາະ. ຄຳວ່ານາເປງ ນານີ້ຊິເອົາມາຈາກຊື່ຂອງນາທີ່ວ່າມີນາຫຼາຍນີ້ເອີ້ນວ່ານາເນາະ. ຄຳວ່າເປງນີ້ກໍຄືເອົາມາຈາກຊື່ຂອງຫ້ວຍ ເຂົາເອີ້ນວ່າຫ້ວຍເປງ ຫ້ວຍເປງ ເລີຍເອົາມາປະກອບເຂົ້າກັນເປັນບ້ານນາເປງ ເຊິ່ງເປັນບ້ານຊົນເຜົ່າຜູ້ໄທ ຂຶ້ນກັບເມືອງບົວລະພາ ແຂວງຄຳມ່ວນເຮົານີ້. ໝູ່ບ້ານແຫ່ງນີ້ນີ້ຢູ່ດິນຮາບພຽງ ແລ້ວກໍອ້ອມຮອບດ້ວຍພູເຂົາ ແລ້ວກໍມີສາຍຫ້ວຍເປງນີ້ເນາະ. ວິຖີຊີວິດຂອງເຂົາເຈົ້າໃນຍາມນີ້ກໍຄືຈະພາກັນໄປເຮັດໄຮ່ເຮັດນາເຮັດສວນເນາະ ກໍລ້ຽງງົວລ້ຽງຄວາຍລ້ຽງສັດໄປພ້ອມ. ບັນຍາກາດຍາມນີ້ຮົ່ມລື່ນກົມກືນພີ່ນ້ອງເນາະ. ເດີນທາງມາກໍຖືວ່າບໍ່ໄດ້ເຫັນຊາວບ້ານຢູ່ເຮືອນຢູ່ຊານ. ເຮືອນຊານຂອງເພິ່ນນີ້ຈະມີເອກະລັກ ກໍຄືຈະເປັນເຮືອນໄມ້ເຮືອນແປ້ນເນາະ. ດັ້ງເດີມຄືສະໄໝແຕ່ກ່ອນກໍຈະເປັນເຮືອນມຸງແປ້ນເນາະ ແລະຕໍ່ມາກໍຈະມຸງສັງກະສີແດ່ ມຸງກະເບື້ອງແດ່ ແລ້ວກໍມີເຮືອນກໍ່ເປັນຈຳນວນເລັກນ້ອຍ ແລະບ້ານເມືອງນີ້ກໍຖ້າມື້ໜ້າຫ້າຫົກ ຖ້າບ່າວຕຸກບໍ່ມາຖ່າຍ ທີມງານທາງເຮົາບໍ່ມາເກັບເອົາຮູບພາບບັນຍາກາດຄືດັ່ງກ່າວນີ້ ມື້ໜ້າຫ້າຫົກກໍອາດຈະບໍ່ມີໃຫ້ເຫັນແລ້ວພີ່ນ້ອງເອີຍ. ເຂົາເຈົ້າກໍເລີ່ມມີລູກມີເຕົ້າໄປທຳງານຢູ່ໃນເມືອງໃນນາເນາະ ຢູ່ໄທນຳ ແລ້ວກໍຝາກເງິນຝາກຄຳມາໃຫ້ພໍ່ໃຫ້ແມ່ ກໍເລີ່ມຂະຫຍາຍເນາະ ໄປຕາມດິນດອນຕອນຫຍ້າເນາະ ແລ້ວກໍເລີ່ມຈະປຸກເຮືອນກໍ່ເນາະ ຫຼືວ່າເຮືອນສອງຊັ້ນ ເຮືອນຫຍັງຕ່າງໆ. ບັນຍາກາດວິຖີຊີວິດດັ່ງກ່າວນີ້ຈະບໍ່ຄ່ອຍມີໃຫ້ເຫັນແລ້ວທ່ານຜູ້ຊົມເນາະ. ເອົາ ອັນນີ້ຄືຮູບພາບບັນຍາກາດທີ່ບ່າວຕຸກໄດ້ເດີນທາງມາເກັບເອົາຮູບພາບບັນຍາກາດເນາະ ວິຖີຊີວິດຂອງຊາວບ້ານຢູ່ໃນເຂດນີ້ ເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານ ທີ່ຫວັງວ່າຄລິບວິດີໂອຂອງບ່າວຕຸກນີ້ຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້. ເນາະ ບໍ່ໜ້ອຍກໍຫຼາຍ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.